ພໍອາຍຸມາຮອດ 45 ປີ, ສິ່ງທີ່ເຮົາຕຽມພ້ອມກໍຄືເງິນ. ເງິນເປັນປັດໄຈຫຼັກ, ເປັນປັດໄຈທີ່ສຳຄັນ. ເມື່ອຄົນເຮົາມາຮອດອາຍຸ 45 ປີ, ຮ່າງກາຍກໍເລີ່ມອ່ອນແອລົງ, ໂລກໄພຕ່າງໆເລີ່ມເຂົ້າມາສູ່ຮ່າງກາຍ. ເຮົາຕ້ອງຕຽມເງິນໃນການກຽມພ້ອມປິ່ນປົວຮັກສາຕົວເອງ ເພື່ອໃຫ້ຢູ່ໄດ້ນານເທົ່າທີ່ຈະເຮັດໄດ້. ສອງ ທີ່ທຳກິນ. ຄົນເຮົາພໍຮອດອາຍຸໃກ້ຈະຮອດ 50 ປີ, ຄວາມທະເຍີທະຍານຈະຫຼຸດໜ້ອຍຖອຍລົງ, ເລີ່ມຫ່າງອອກຈາກໝູ່ເພື່ອນ, ອອກຈາກສັງຄົມ, ຫັນມາໃຊ້ຊີວິດໃນແບບຂອງຕົວເອງ, ຫັນມາຢູ່ກັບຄອບຄົວຫຼາຍຂຶ້ນ. ສາມ ຢ່າສ້າງໜີ້ສ້າງພາລະໃຫ້ແກ່ຄອບຄົວ, ເພາະວ່າຄົນເຮົາມາຮອດໄວອາຍຸແກ່ຊະລາ, ສິ່ງຕ່າງໆທີ່ເຮົາເຄີຍເຮັດໄດ້, ສິ່ງຕ່າງໆທີ່ເຮົາເຄີຍເປັນອາດຈະບໍ່ໄດ້ເປັນຄືເກົ່າ, ເງິນຄຳທີ່ເຮົາເຄີຍຫາໄດ້ ມັນອາດຈະບໍ່ໄດ້ຫຼາຍຄືເກົ່າ, ມັນອາດຈະບໍ່ເປັນຄືເກົ່າ. ສະນັ້ນແລ້ວ ຖ້າເຮົາສ້າງໜີ້ສ້າງສິນໄວ້ ມັນອາດຈະຕົກໄປເປັນພາລະຂອງລູກຂອງຫຼານໃນອະນາຄົດ. ສີ່ ຕ້ອງຕຽມຈິດຕຽມໃຈເພື່ອຮັບມືກັບສິ່ງຕ່າງໆທີ່ຈະເຂົ້າມາໃນຊ່ວງເວລາທີ່ເຮົາເຈັບປ່ວຍ. ຕ້ອງເຮັດໃຈໃຫ້ສະຫງົບ, ຢ່າໄປຍຶດຕິດກັບວັດຖຸຫຼາຍຈົນເກີນໄປ, ຫັນໜ້າເຂົ້າວັດ, ປ່ອຍວາງໃນເລື່ອງທີ່ເຮັດໃຫ້ຈິດໃຈເຮົາເປັນທຸກ. ໃນສີ່ຢ່າງທີ່ເຮົາໄດ້ກ່າວມາ ເປັນສິ່ງທີ່ຫ້າມບໍ່ໄດ້, ເປັນສິ່ງທີ່ຕ້ອງເກີດໃນອະນາຄົດ ແລະ ເຮົາຕ້ອງຕຽມພ້ອມຮັບມື ເພື່ອບໍ່ໃຫ້ເປັນພາລະຂອງຄອບຄົວ, ເພື່ອບໍ່ໃຫ້ເປັນພາລະຂອງລູກຫຼານໃນອະນາຄົດ.